ບາຍດີອ້າຍນ້ອງຕຶກປາເຮົາທຸກຄົນເນາະ. ຕອນນີ້ຂ້າພະເຈົ້າຢູ່ເມືອງປາກລາຍ ແຂວງໄຊຍະບູລີ. ຊິມາລອງຕຶກເບິ່ງ ໂອ້ຍ ຂີ່ລົດມາພໍດີມີຫ້ວຍ ຫ້ວຍນ້ອຍຢູ່ໃນນີ້ເນາະ. ດຽວກຽມອຸປະກອນ. ໂອເຄ ດຽວ ນີ້ກໍຈະເປັນທາງລົງເນາະ ນີ້ເນາະ ທາງລົງ ທາງລົງ. ຕົວນີ້ແມ່ນເສັ້ນທາງຫຼັກ ຈອດລົດຢູ່ນອກ. ດຽວຕິດຕາມເບິ່ງ. ໂອ້ ນີ້ເນາະ ຈະເຫັນຫ້ວຍແລ້ວເນາະ. ພໍດີນ້ຳກຳລັງແດງເລີຍ. ດຽວເຮົາຊິລອງໃສ່ເຫຍື່ອໝັກເບິ່ງເຂດນີ້ເນາະ. ນ້ຳລາຍເດີ ຫ້ວຍນ້ຳລາຍ. ທີ່ເປັນ ໂອ້ ຕົວນີ້ນ້ຳເປັນ ໜ້າຈະເປັນຕາດ ໜ້າຈະເປັນຕາດໄຫຼແຮງເນາະ. ຄິດວ່າ ຄິດແນວໃດດີເນາະນີ້ເນາະ. ດຽວຫາບ່ອນຕັ້ງກ້ອງກ່ອນ. ຕອນນີ້ກໍລົງເບັດໄວ້ແລ້ວສອງຄັນເນາະ ລົງເບັດໄວ້ສອງຄັນ. ລໍຕິດຕາມເບິ່ງວ່າຊິເປັນຈັ່ງໃດ. ງຽບປິດ ຜ່ານມາ 5 ນາທີແລ້ວ ງຽບປິດ. ມັນບໍ່ແມ່ນແນວປານໃດນະ ແນວນີ້. ລອງເບິ່ງ ມື້ນີ້ມັນຊິໄດ້ຈັກໂຕ. ຖືວ່າເປັນປະສົບການໃໝ່ ຖືວ່າເປັນປະສົບການໃໝ່. ຫາໝາຍຕຶກປາຄໍ່ປາສູ ບໍ່ມີແຖວນີ້. ມັນມີແຕ່ນ້ຳໄຫຼ ເປັນຫ້ວຍນ້ຳແບບນີ້ເນາະ. ລໍເບິ່ງ ລໍເບິ່ງ ຕິດຕາມນຳກັນວ່າຊິເປັນຈັ່ງໃດ. ວ່າຊິອອກໄປລ່ອງນ້ຳຂອງ ກໍພັດໄກເຕີບເນາະ ກໍເລີຍລອງມາເຫັນນ້ຳຕົວນີ້ ກໍເລີຍລອງເບິ່ງກ່ອນ. ລອງເບິ່ງຕົວນີ້ ລອງເບິ່ງກ່ອນເນາະ ວ່າຊິເປັນຈັ່ງໃດ. ລົງສອງຄັນມານີ້ ຖືຊິງຫຼິວມານຳ ແລ້ວກໍຖືຊຸດເຫຍື່ອປອມມານຳ ແລ້ວກໍຊຸດໜ້າດິນ ຊື້ມາຄົບຊຸດເລີຍ. ເພາະວ່າບໍ່ຮູ້ວ່າຊິມາເຈີໝາຍແນວໃດຫັ້ນນະ ກໍເລີຍຖືມາໃຫ້ມັນຄົບ. ອໍ ມີປາບໍ່ເນາະ? ໃຜເຄີຍຕຶກແບບນີ້ຊ່ວຍແນະນຳແດ່ເດີ ເພາະວ່າຄັ້ງແລກໃນຊີວິດ ຄັ້ງແລກໃນຊີວິດອີ່ຫຼີ ຕຶກແບບນີ້ເນາະ ຕຶກນ້ຳໄຫຼ ນ້ຳຫ້ວຍແບບນີ້ເນາະ ຄັ້ງແລກອີ່ຫຼີ. ເຫຍື່ອທີ່ໃຊ້ລະແມ່ນເຫຍື່ອໝັກກັບອັນຂີ້ກະເດືອນເນາະ. ລອງເບິ່ງສອງແບບເບິ່ງວ່າມັນກິນຕົວໃດ ລອງໃຊ້ເບິ່ງ. ຜ່ານໄປ 10 ນາທີແລ້ວ ຍັງງຽບຢູ່. ໂອເຄ ດຽວລໍຕິດຕາມເບິ່ງເນາະ ວ່າຊິມີຜົນງານຈັກໂຕມື້ນີ້. ລ້ວ. ໃຜຮູ້ຊ່ວຍບອກໜ່ອຍເນາະ ໃຜຮູ້ວິທີດຶງນ້ຳແບບນີ້. ດຽວຍ້າຍໄປບ່ອນໃໝ່ກ່ອນເນາະ ຄືຊິບໍ່ເວີກແລ້ວບ່ອນນີ້ ຍ້າຍກ່ອນ.